ຕ່ວ່າເຮົາກໍຢາກມັນອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຮູ້ ແລ້ວກະມັນເກີດຂຶ້ນກັບທີມງານເຮົາເອງເນາະ. ກໍເລີຍ ແລ້ວໄປນຳກັນທຸກມື້ ບັດນີ້ບ່າວຕູນກໍໄປນຳກັນ ແຕ່ເຮົາບໍ່ໄດ້ຖ່າຍ ເຮົາບໍ່ໄດ້ເວົ້າກັນ ຈັກຊິວ່າແນວໃດ ມັນໄປນຳກັນທຸກມື້. ບ່າວຕູນກັນຖາມກັນແນ່ວ່າ ຈິງໃຈຄັກແນ່ບໍ່ເນາະ ກໍເລີຍຄັກແນ່ວ່າຕັດສິນໃຈມື້ວານນີ້ ວ່າຈັ່ງໃດກໍນ້ອງບອງນີ້ແຫຼະເປັນຄົນສຸດທ້າຍວ່າຊັ້ນນະ ພີ່ນ້ອງເນາະ. ແລະຄົນອື່ນທີ່ວ່າເຄີຍຄຸຍເຄີຍຫຍັງກໍຊິຖິ້ມເບິດເລີຍ ໂລະເບິດເລີຍນະ ໂລະ ໃຊ້ຄຳວ່າໂລະ ຂຶ້ນຢູ່ກັບບ່າວຕູນນະ. ແຕ່ບ່າວຕູນຮັກແຮງກໍແມ່ນ ຈະມາຂໍກໍຈະເປັນນັ້ນແຫຼະ ແລ້ວ. ເອົາ ພີ່ນ້ອງເອີຍ ຫຍັບມາໃກ້ໆແດ່ ເຫັນວ່າກໍບໍ່ຕິດນະ ເຊົາໜ້ອຍແຕ່ວ່າ ເຊົາແລ້ວ. ນີ້ເດ້. ເອົາ ສະບາຍດີເດີພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ ພີ່ນ້ອງເນາະ. ທັກທາຍສະບາຍດີຕອນສວຍໆຈັກໜ້ອຍໜຶ່ງມື້ນີ້ ມາພົບມາພໍ້ກັນກັບພໍ່ເຖົ້າໂກ ຫຼາຍຄູ່ຫຼາຍຄົນກໍຄິດຮອດພີ່ນ້ອງເອີຍ. ເປັນແນວໃດແດ່? ໂອ້ຍ ໄຄຕິ ມາແຕ່ເຊກອງມາ ສົ່ງນ້ຳ ໄປນຳກັນມື້ດຽວ. ບ້ານກໍຢູ່ໄກເດ້ພີ່ນ້ອງ ໃກ້ບ້ານນ້ອງເມກ ເພາະວ່າຊິໄປຢ້ຽມຢູ່ ແຕ່ວ່າໂທຖາມເພິ່ນບັດປຸດພຸ້ນປຸດພີ້ຢູ່ ມື້ນັ້ນກໍວ່າເຂົ້າມາພີ້ ແລ້ວພັດສະໝ້ອຍ ວ່າໃຫ້ແຊັດບອກກໍສະໝ້ອຍ ມາຢູ່ບໍ່ລະ? ມາແຕ່ທ່າແຕງຊື່ໆ ກັບໄປຄືນມື້ນີ້. ເປັນແນວໃດແດ່ ໄຂ້ຫຍັງ? ໂອ້ຍ ເປັນຫວັດ. ເປັນຫວັດ ແລ້ວກໍສົ່ງນ້ຳ ຊ່ວງໜຶ່ງ ສົ່ງນ້ຳເກືອນີ້ແຫຼະ ຊ່ວງໜຶ່ງ. ແລ້ວກໍເຈົ້າສັກຢາຢູ່ນີ້ ໂອ້ ປວດຢູ່ຫຼັງນີ້. ໂອ້ ເຈົ້າສັກ ໄຂ້ຫວັດຊື່ໆຕິ? ໂດຍ ແມ່ນ ໄຂ້ຢູ່ ໄຂ້ຫວັດ. ບໍ່ແມ່ນວ່າໄຂ້ເລືອດອົງເລືອດອອກອີ່ຫຍັງ ກໍໄຂ້ຫວັດໄຂ້ໄອ ແຕ່ວ່າບໍ່ຕຽງກໍຍັງອອດໆແອດໆຢູ່ພີ່ນ້ອງເນາະ ກິນຢານຳຕະຫຼອດຢູ່. ຈັ່ງຊັ້ນກໍເອົາບໍ່ຢູ່ ເຈັບຄໍ. ສຽງຈົນປ່ຽນເລີຍນະມື້ນັ້ນ. ປາກເອີ້ນບໍ່ເປັນເລີຍ. ອີ່ຫຍັງກໍພໍດີຫວັດນີ້. ດັງຕັນໝົດ. ຊິໄດ້ຢານຳບ່າວເມກແລ້ວ ໃຫ້ໄປຊື້ຢາຕອນນັ້ນ ໂອ້ ຄັກອີ່ຫຼີ. ບໍ່? ເອີ ສີດບາດດຽວຫາຍເລີຍນະ. ສີດເຂົ້າດັງຮຽບຮ້ອຍ. ບາດດຽວ ສີດຂຶ້ນຫາຍປຶບ ມາເດິກໆຈຶ່ງມາອີກ. ມັນອາກາດມັນປ່ຽນແປງເນາະ. ຂະໜາດ ໂອ້ ຊ່ວງນີ້ໜາວແລ້ວ ປາກຊ່ອງເລີ່ມເຢັນແລ້ວເດ້ ປາກຊ່ອງນີ້. ແມ່ນ ເລີ່ມເຢັນແລ້ວ ຕັ້ງແຕ່ສອງມື້ຫຼັງນີ້ ເລີ່ມໜາວ ເລີ່ມເຢັນແລ້ວ. ຄືມາຕອນເຊົ້ານີ້ຍັງວູບ ຍັງເຢັນເລີຍ ອາກາດຍັງແລງ ແຮງເຢັນຄືກັນ ແລງໆ. ຂະໜາດວ່າຢູ່ກັບທີ່ເດ້ເນາະ. ແຕ່ວ່າທາງປາກຊ່ອງຍັງມີແດດແບບນີ້ ຕອນເຊົ້າຍັງມີແດດຢູ່ ແຕ່ວ່າທາງທ່າແຕງມື້ເຊົ້ານີ້ເບິ່ງ ໂອ້ ຄຶ້ມເລີຍ ຄືຝົນຊິຕົກ. ແຕ່ເບິ່ງບໍ່ຕຽງເບິ່ງໃນແອັບນີ້ກໍເບິ່ງພາຍຸຊິເຂົ້ານະ ຕາມເບິ່ງ. ແຕ່ຫາກຈັກຊິແມ່ນຫຼືບໍ່ຫັ້ນແຫຼະ ແຕ່ຕາມເບິ່ງນີ້ມັນເຂົ້າ ນີ້ເດ້ ມາຍັງບໍ່ຮອດ ແຕ່ມັນຊິຂຶ້ນເໜືອພຸ້ນ. ມາແຕ່ໃສອີກບັດນີ້ ຫວຽດນາມບໍ່? ມາແຕ່ຫວຽດ ຄືເກົ່າ. ໂອ້ ມື້ອື່ນເຮີ້ຍ ມື້ອື່ນເຂົ້າ ອື່ນມັນ ຕອນແລງໆ ແຕ່ມັນກໍຊິເຢື້ອງໄປທາງສະຫວັນນະເຂດພຸ້ນ. ແມ່ນ ລາວໃຕ້ກໍຊິວິດໆນີ້ ຊິມາອີກແລ້ວຢູ່ນີ້. ມາຕະຫຼອດນະ ໄປຢູ່ທາງນີ້. ເອົາ ຟັງເບິ່ງພີ່ນ້ອງເນາະ. ຮູ້ແລ້ວບໍ່ໝູ່ ພາເຂົ້າກໍມາແລ້ວ ຮູ້ແລ້ວບໍ່ໝູ່ຊິໄດ້ລູກໄດ້ເມຍແລ້ວໃດ໋? ເຫັນຢູ່ ເຫັນຢູ່ບໍ່? ເຫັນຢູ່. ເຈົ້ານັ້ນຕົກຮອບແລ້ວເຈົ້ານະ. ໂອ້ຍ ຂ້ອຍຕົກແລ້ວ ເສຍໃຈແລ້ວ. ໂຢ ຕາມສາວແຈ່ວມາກໍຕາເຫິງເລີຍ ອົກຫັກອີກອະ. ຮູ້ແລ້ວ ຮູ້ແລ້ວ ເຫັນແລ້ວເນາະ. ໂອ້ ເຫັນແລ້ວ ເຫັນແລ້ວ. ສາວແຈ່ວເຮັດແລ້ວ. ທາງນັ້ນກະມີໃໝ່. ເຫັນທາງບ່າວຕູນນີ້ບັດນີ້ນີ້. ເຫັນດີໃຈນຳບ່າວຕູນ. ດີໃຈນຳບ່າວຕູນ ເສຍໃຈນຳເຈົ້າຂອງ. ໂອ້ຍ ເນາະ ແລ້ວປ່ຽນແລ້ວບັດນີ້ ບໍ່ໄດ້ເອີ້ນພໍ່ເຖົ້າໂກແລ້ວບັດນີ້ເນາະ. ໂອ້ ບ່າວໂກແລ້ວບັດນີ້ ກໍພີ່ນ້ອງເອີຍ. ເອົ້າ ເວົ້າເລື່ອງບ່າວຕູນກໍເວົ້າຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ເພາະວ່າ FC ຫຼາຍຄູ່ຫຼາຍຄົນນີ້ກໍ ບ້າ ທັກທ້ວງທັກຖາມມາຫຼາຍວ່າ ແມ່ນອີ່ຫຼີບໍ່ວ່າຊັ້ນ ພີ່ນ້ອງເອີຍ. ບ່າວຕຽງເຮັດຫຼິ້ນໆໄດ໋ວ່າຊັ້ນເນາະ ຈົນຍ້າຍຈົນບໍ່ໄດ້ຫຼັບບໍ່ໄດ້ນອນ ບາງຄົນກໍຕາມເບິ່ງ ຈົນບໍ່ໄດ້ເບິ່ງແນວອື່ນເລີຍນະ. ພີ່ນ້ອງເອີຍ ບາງຄົນກໍຈົນບອກວ່າ ບ່າວຕຽງບໍ່ໄດ້ໄປຖ່າຍຄລິບຊ່ວຍເຫຼືອດອກບໍ່ ຄືຖ່າຍແຕ່ອັນຈັບຄູ່ເອົາກັນລະບໍ່ວ່າຊັ້ນ ບັດນີ້ນະ. ແລ້ວບັດນີ້ບ່າວຕຽງຢາກອະທິບາຍໂຕນັ້ນໜ້ອຍໜຶ່ງ. ສະບາຍດີເດີບ່າວນົງເດີ. ໂດຍ ຢາກອະທິບາຍໂຕນັ້ນໜຶ່ງວ່າ ມັນຄືເຮົາກໍຊ່ວຍປົກກະຕິຫັ້ນແຫຼະ ແຕ່ວ່າອັນນີ້ມັນເກີດຂຶ້ນກັບທີມງານເຮົາເອງ ພີ່ນ້ອງເນາະ. ຍົກຕົວຢ່າງຄືບໍ່ແມ່ນບ່າວຕູນ ກໍຍົກຕົວຢ່າງຄືນ້ອງເມກແບບຊີ້ ໄປຈີບຜູ້ສາວຄົນໃດຄົນໜຶ່ງຈິງໃຈ ຊິເອົາເປັນລູກເປັນເມຍແບບຊີ້ນະ ເຮົາກໍຕ້ອງອັບເດດໃຫ້ພີ່ໃຫ້ນ້ອງຮູ້ເດ້ ເພາະເປັນໃນທີມງານເຮົາແຫຼະ. ເຮົາກໍຕ້ອງຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງກໍຢາກຮູ້ຫັ້ນນະ. ແຕ່ຖ້າວ່າຢູ່ໆວັນດີຄືນດີແລ້ວ ບ່າວຕຽງໄປຖ່າຍໃສ່ຄົນອື່ນ ຈັບຄູ່ຜູ້ເຖົ້າກັບເດັກນ້ອຍ ເອົາລູກເອົາກັນ ແມ່ນຫຍັງໄປຊີ້ນະ ມັນກໍແມ່ນຢູ່ອັນນັ້ນນະ ແຕ່ວ່າອັນນີ້ມັນບໍ່ແມ່ນເດ້ພີ່ນ້ອງເອີຍເນາະ. ກໍຄືຊ່ວຍເຫຼືອຄືເກົ່າຫັ້ນແຫຼະ ແຕ່ຕ່າງແຕ່ວ່າເຮົາກໍຢາກ ມັນອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຮູ້ ແລ້ວກໍມັນເກີດຂຶ້ນກັບທີມງານເຮົາເອງເນາະ. ກໍເລີຍ ແລ້ວໄປນຳກັນທຸກມື້ບັດນີ້ ບ່າວຕູນກໍໄປນຳກັນ ແຕ່ເຮົາບໍ່ໄດ້ຖ່າຍ ເຮົາບໍ່ໄດ້ເວົ້າ ກໍຈັກຊິວ່າແນວໃດ ມັນໄປນຳກັນທຸກມື້ ບ່າວຕູນກໍນັ່ງລົດໄປນຳຄັນດຽວກັນ. ແມ່ນ ມັນກໍມີອັບເດດແດ່ຫັ້ນນະ ປະມານນັ້ນ. ແລ້ວບັດນີ້ມັນກະ ໂຕທີ່ວ່າຈິງໃຈບໍ່ຈິງໃຈແດ່ ທັງບ່າວຕຽງໄດ້ນັ່ງຄຸຍກັບບ່າວຕູນ ມື້ວານນີ້ກໍຄຸຍກັນກັບບ່າວນົງ ນັ່ງເວົ້າກັນຄັກແນ່ ຖາມກັນຄັກແນ່ວ່າຈິງໃຈຄັກແນ່ບໍ່ເນາະ. ສຳລັບບ່າວຕູນກໍວ່າ ມັນກໍເລື່ອງຄວາມທີ່ເປັນໄວລຸ້ນຫັ້ນນະພີ່ນ້ອງເນາະ. ແຕ່ກ່ອນກໍບ່າວຕູນກໍວ່າຍັງລັງເລຢູ່ ກໍຄຸຍນັ້ນຄຸຍນີ້ ກໍມີຫຼາຍຄົນຄຸຍນີ້ຫັ້ນແຫຼະ. ບ່າວຕູນກໍຍອມຮັບວ່າ ເປັນດ້ວຍຄວາມທີ່ເປັນຜູ້ບ່າວຫັ້ນນະ ກໍມີຜູ້ສາວທັກມາຈີບໂນ່ນນັ້ນ ກໍຄຸຍໄປເບິດ ແຕ່ກໍບໍ່ໄດ້ຈິງໃຈຫັ້ນນະ. ແຕ່ບ່າວຕູນກໍເລີຍວ່າ ຄຸຍກັນກໍເລີຍຄັກແນ່ວ່າຕັດສິນໃຈມື້ວານນີ້ ວ່າຈັ່ງໃດກໍນ້ອງບອງນີ້ແຫຼະເປັນຄົນສຸດທ້າຍວ່າຊັ້ນນະ ພີ່ນ້ອງເນາະ. ແລະຄົນອື່ນທີ່ວ່າເຄີຍຄຸຍເຄີຍຫຍັງກໍຊິຖິ້ມເບິດເລີຍ ໂລະເບິດເລີຍນະ ໂລະ ໃຊ້ຄຳວ່າໂລະ ແຕ່ວ່າແບບຊິບໍ່ຄຸຍນະ ເວົ້າງ່າຍໆນະ. ຊິຈິງໃຈກັບນ້ອງບອງວ່າຊັ້ນ ແລ້ວກໍເລີຍມາຖາມມື້ວານນີ້ແຫຼະ ທັງຄລິບບ່າວນົງກໍຖາມ ບ່າວຕຽງກໍຖາມ ວ່າຈິງໃຈຮັກຈິງຫວັງແຕ່ງແທ້ບໍ່? ບ່າວຕູນກໍວ່າຊິໃຫ້ແມ່ມາຂໍ ແຕ່ວ່ານ້ອງບອງຍັງຕິດຢູ່ຕອນນີ້ ຍັງຄ້າງທີ່ວ່າບໍ່ໄວ້ໃຈບ່າວຕູນ ຄືແບບໄປເຫັນໃນແຊັດໃນຫຍັງແຫຼະ ເພິ່ນເຂົ້າເຟສກັນໄດ້ນະ ໄດ້ເຫັນຄຸຍກັບຜູ້ແຊດຜູ້ສາວແດ່ຫຍັງຊີ້ນະ ກໍເລີຍທາງນີ້ກໍເລີຍ ອ້າວ ແບບວ່າຍັງບໍ່ໄວ້ໃຈ. ແລ້ວເຈົ້າຖາມວ່າແນວໃດ ມື້ວານເຈົ້າຖາມແນວໃດ? ໃຊ້ເວລາແດ່ວ່າ ແບບ ບໍ່ ສຳລັບເຈົ້າຖາມຕົວທຳແມ່ນຳຫຍັງ ເພິ່ນວ່າແນວໃດ? ເພິ່ນແບບຂໍເບິ່ງກ່ອນຊີ້ບໍ່? ນ້ອງບອງຂໍເບິ່ງກ່ອນຊີ້ບໍ່? ເບິ່ງກ່ອນ ເບິ່ງໄປກ່ອນວ່າມັນຊິໄປໄດ້ບໍ່ນະ ແຕ່ວ່າໃນຕອນນີ້ມີຄວາມຮູ້ສຶກກັນດີຕໍ່ກັນຫັ້ນນະ. ມັກກໍມັກ ແຕ່ວ່າມັນຊິໃຫ້ໄວວານະ ເພາະມັນ 3 ເດືອນເດ້ ທີ່ຮູ້ຈັກກັນ ແຕ່ວ່າ 3 ເດືອນນັ້ນກະບໍ່ໄດ້ວ່າໄດ້ຈີບກັນເດ້ ແຕ່ວ່າທຳຄວາມດີຕໍ່ກັນ ແຕ່ວ່າເຄີຍຮັກກັນ ຄືວ່າເຄີຍປີ້ງກັນ ແຕ່ວ່າຊິຮັກຫຼືບໍ່ຮັກ ຢ້ານມື້ນີ້ກໍບໍ່ຮູ້ວ່າຊິຮັກຂ້ອຍບໍ່ນະ ຍັງບໍ່ທັນລົມກັນເດ້ ຍັງບໍ່ໄວ້ໃຈກັນປານໃດເນາະ ວ່າຜູ້ນີ້ຊິຮັກຈິງຫວັງແຕ່ງຫຼືບໍ່ ແຕ່ວ່າ ບໍ່ແມ່ນຊິໄດ້ລົມກັນ ທາງບ່າວຕູນກະບໍ່ວ່າຮັກຈິງຫວັງແຕ່ງ ພີ່ນ້ອງເອີຍ ແຕ່ວ່າກະເບິ່ງກັນໄປອີກເທື່ອໜຶ່ງ ເບິ່ງອີກ ເບິ່ງອີກຫຼາຍໆເດືອນ ປະມານ ຊິເອົາເລີຍ ຈັກແດ່ນະສອງຄົນ. ແມ່ນ ຖ້າວ່າມັກແທ້ກະ ບ່າວຕູນ ຖ້າມັກແຮງກະແລ້ວແຕ່ບ່າວຕູນດອກ. ຄັນວ່າມັກຮັກແລ້ວກະ ຖ້າບ່າວຕູນວ່າພ້ອມກະແລ້ວແຕ່ນະ ແຕ່ວ່າຕອນນີ້ເບິ່ງກ່ອນ ໃຫ້ຜູ້ຍິງຕອບປຶບ ມັນເປັນໄປບໍ່ໄດ້. ຕ້ອງ ຖ້າວ່າເຈົ້າຮັກເຈົ້າຕ້ອງ ອໍ ເວົ້າງ່າຍ ຂຶ້ນຢູ່ກັບບ່າວຕູນນະ. ແຕ່ບໍ່ຕູນຮັກແຮງກໍແມ່ນ ຈະມາຂໍກໍຈຳເປັນນັ້ນແຫຼະ ແລ້ວ ຄັນມາຂໍນະ ແຕ່ວ່າໃຫ້ຜູ້ຍິງບອກເລີຍວ່າມັນເປັນໄປບໍ່ໄດ້ນະ ເວົ້າຫຼັງໄມ ເປັນໄປບໍ່ໄດ້ ເພິ່ນຊິເວົ້າປຶບເລີຍ ມັນກໍຄືວ່າມັນງ່າຍເດ້ ເພາະວ່າມັນຖືກັນແຕ່ ແມ່ນຢູ່ 3 ເດືອນ ແຕ່ເຮົາບໍ່ໄດ້ລົມກັນ ມາລົມກັນນີ້ ໃນຕອນບ່າວນົງຢອກນີ້ ຢອກແລກໆນະ ຢອກແລ້ວບັດນີ້ ພໍດີບ່າວຕຽງກໍລົງມາຕາມຫຼັງເລີຍບັດນີ້ ກໍໄດ້ຊ້ຳເລີຍ ເຈົ້າຄູ່ເລີຍ ຊ້ຳເຈົ້າຄູ່ເລີຍ ຂ້ອຍຢອກຊື່ໆ ຕະກີ້ກະ ເຂົາກະປິງໆຢູ່ ປິງໆຢູ່ ແຕ່ວ່ານ້ອງບອງກໍອາຍນະ ອາຍແຕ່ຕອນນັ້ນ ແຕ່ວ່າກະເບິ່ງໄປມື້ນີ້ ແຕ່ເຮົາກໍບໍ່ລີບເວົ້າດອກ ເຮົາກໍຢອກ ເຮົາຮູ້ຢູ່ແລ້ວເດ້ ຢອກໄປ ແລ້ວແຕ່ນ້ອງໆເພິ່ນມື້ໃດກໍຈັ່ງວ່າກັນ ໂອເຄ ພີ່ນ້ອງເອີຍ ເອົ້າ ມີແຕ່ວ່າມື້ນີ້ກະຊິເຂົ້າໄປທາງພຸ້ນແຫຼະ ແລ້ວຊິອັບເດດໃຫ້ພີ່ໃຫ້ນ້ອງເບິ່ງຄືເກົ່າແຫຼະ ແມ່ນ ເກັບກາເຟບໍ່ມື້ນີ້ ໄດ້ຕິດຕາມເບິ່ງ ຕິດຕາມຊົມຕໍ່ໄປ ວ່າຊິເປັນແນວໃດ ພີ່ນ້ອງເອີຍເນາະ ບໍ່ໂກຢາກເກັບເດ້ ບໍ່ ບໍ່ໂກເກັບທາງໃດເດ້ ບໍ່ໂກນີ້ເນາະ ນ້ອງອຳພອນ ເນາະ ຈັດໄປ ເກັບ ມີແຕ່ວ່າຫາຄູ່ເນາະ ເພາະຍັງໂສດເດ້ສອງ ເນາະ ມັນກໍຢ້ານ FC ເວົ້າອີກ ຊິຈັບຄູ່ອີກ ຈັບຄູ່ ແລ້ວແຕ່ເພິ່ນຊະ ພີ່ນ້ອງເອີຍ ບັດນີ້ ຖ້າເພິ່ນຊິຢອກໃຜກໍໃຫ້ເພິ່ນຢອກເອງຫັ້ນນະເນາະ ແມ່ນ ເຮົາບໍ່ຍູ້ໃສ່ຫັ້ນນະ ເຮົາຍູ້ໃສ່ແລ້ວຊິຫາບໍ່ຕຽງວ່າ ຈັບຄູ່ໃຫ້ກັນອີກບໍ່ໄດ້ອີກເດ້ ພີ່ນ້ອງເອີຍ ຈັບຄູ່ນີ້ເນາະ ມີແຕ່ແລ້ວແຕ່ເຂົາ ບັດເຮົາເບິ່ງໄປ ເຮົາກໍຕຳ ເຮົາກໍເບິ່ງ ແມ່ນ ຕາມເນື້ອຜ້າ ຄັນເຮົາເຫັນແລ້ວເຮົາກໍອົດບໍ່ໄດ້ ບັດກໍຢາກຢອກແດ່ແຫຼະ ມາ ພີ່ນ້ອງເອີຍ ດຽວກັບເຂົ້າຊິເຢັນ ມາກິນເຂົ້ານຳກັນເນາະ ບ່າວນົງກໍຫາເຂົ້າຫາຜັກປາມາສູ່ກິນ ຕ້ອນຮັບດີຂະໜາດໃດ ພີ່ນ້ອງ ໂອ້ຍເນາະ ແນວກິນແນວຢາກຕະຫຼອດເລີຍ ມາກິນເຂົ້ານຳກັນ ມີແກງໜໍ່ໄມ້ ແລ້ວກໍແກງຕົ້ມໄປຊັ້ນກ່ອນ ແລ້ວກໍປີ້ງໄກ່ ແລ້ວກໍ ປີ້ງໄກ່ ແລ້ວກໍຕົ້ມຈືດ ຫຼາຍຢ່າງຫຼາຍແນວ ມາເດີ ກິນເຂົ້ານຳກັນ ແລ້ວກໍຈັ່ງໄປວຽກໄປງານຕໍ່. ບ່າວເຖົ້າໂກ ບໍ່ເຖົ້າແລ້ວ ບ່າວໂກ ບໍ່ເອີ້ນບໍ່ເຖົ້າແລ້ວ ບັດນີ້ອົກຫັກເລີຍ ລ້າງມື ລ້າງມື ເຂົ້າມາກິນ. ແຕ່ສາວແຈວມາບໍ່ທັນນັ້ນເດ້ເນາະ. ນັ້ນແຫຼະ ກໍແຕ່ວ່າເພິ່ນເຫັນໃນຄລິບແລ້ວເພິ່ນວ່າ ແຕ່ນີ້ກໍອົກຫັກແລ້ວ. ເພາະວ່າເພິ່ນກໍບໍ່ສະບາຍເນາະ. ຖາມຂ່າວ ຖາມຂ່າວເພິ່ນ ພີ່ນ້ອງເນາະ ວ່າເປັນແນວໃດ ອັນ ເປັນໄຂ້ ວ່າຊິໄປຢ້ຽມຢູ່ ແຕ່ວ່າປຸດພຸ້ນປຸດພີ້ຢູ່. ເພິ່ນກໍວ່າ ວ່າຊິໄປມື້ນັ້ນເນາະ. ແຕ່ເພິ່ນວ່າເພິ່ນຊິມາຄືກັນ ບັດເອົາໄປມາ ມານ້ອງເມກ ມາ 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 ໄປທາງນັ້ນຊະ ມາ ລົງມາຊະແຕ່ ມາ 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 ມາເລີຍ ພີ່ນ້ອງ ກິນເຂົ້ານຳກັນເດີ ພີ່ນ້ອງເດີ. ກິນເຂົ້ານຳກັນ ຈວດ ພີ່ນ້ອງເອີຍ ເຂົ້າມາກິນເຂົ້າເຈົ້າ ເຂົ້າໜຽວກໍໄດ້ ເບກກາເຟນຳ ບໍ່? ມາເດີພີ່ນ້ອງເດີ ກິນເຂົ້ານຳກັນເນາະ. ເປັນໄຂ່ຕື່ມບໍ່ຈັກ ເບກກາເຟ ມາເດີພີ່ນ້ອງເອີຍ. ບ່າວຕຽງກໍເລີ່ມເຈັບຄໍ ແຕ່ວ່າກິນຢາລັດໄວ້ກໍພໍໄດ້ຢູ່ຢູ່. ມາ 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 ກິນເຂົ້ານຳກັນ. ເຈົ້າ ຄືນນີ້ ມາ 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 ກິນໝົດ ຕົ້ມຫຍັງ ແກງ ແກງກະດູກ ແກງກະດູກ. ໄປຫວາຍບໍ່? ບໍ່ ຍັງຫວາຍຕອນແລງ ຍັງຫວາຍຕອນແລງແກງ. ໄປຊື້ກະດູກມາລະ ໄປຊື້ກະດູກມາລະ. ບອກແລ້ວ ບໍ່ ເຮົາໄປຊື້ເບິນ ໄປຊື້ຊີພີມາໄວ້ກັນນະ ເປັນຫຍັງ? ໄດ້ເລີຍ. ມາ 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 ພີ່ນ້ອງເອີຍ. ກິນແກງໃສ່ໝາກຜັກບໍ່? ແຊບບໍ່? ແກງໝູເນາະ. ບ່າວນົງນີ້ບໍ່ຮູ້ວ່າຂ້ອຍມັກ ເອົາຫຍັງ ໂຕນີ້ບໍ່? ແມ່ນ. ເອົາ ຕັກກ່ອນນະ. ແຕ່ໂຕໃໝ່ໆນີ້ ບໍ່ກ້າເອົາໃຫ້ນີ້. ບໍ່ແລ້ວ. ບໍ່ກ້າ ຢ້ານໝູ່ເວົ້າເນາະ. ແຕ່ວ່າຂ້ອຍພັດມັກ. ມັກຕຳໂລດ ຕັກໂລດ ຢູ່ໃກ້ໆຢູ່ ມັນຫອມ ແມ່ນບໍ່? ແມ່ນ. ໂດຍສະເພາະຈີ່ເຂົ້າຈີ່ ພີ່ນ້ອງເນາະ. ບ່າວຕຽງມັກກິນ ແຕ່ວ່າຫາກກິນຫຼາຍກໍບໍ່ໄດ້. ມັນກະເພາະເດ້. ຈີ່ເຂົ້າຈີ່ແບບ ອາກາດໜາວໆ ທາໄຂ່ໜ້ອຍໜຶ່ງເນາະ. ໂດຍ. ເດ້ບັດ ເລີຍ ລໍເລີຍຢູ່. ກິນເຂົ້າເດີຍາຍ. ກິນເຂົ້າ ກິນເຂົ້າ. ຂາຍແນວໃດ? ຂາຍຫຍັງອັນນັ້ນ? ຂາຍລາບປາຕອງ. ຂາຍຖົງເທົ່າໃດຫັ້ນ? ມາເບິ່ງດູ. 20 ພັນ. 20 ພັນ. ອ້ອມກົບບໍ່? ເອີ. ອ້ອມກົບໃສ່ບັກບວບ. ເອົາມາ ເອົາມາ ມາ ຊິຊື້ຊ່ອຍມາ. ອ້ອມກົບນີ້ ເອົາມາບໍ່ນ້ອງ ເອົາມາໂລດ ດຽວໄປຝາກເພິ່ນກໍໄດ້ ໄປນຳເຂົາ ເອົາແບ່ງກັນກິນ. ແມ່ນ. ເອົາຈັກຖົງ? ຫ້າຖົງ. ຫ້າຖົງ. ເບິ່ງດູ ເບິ່ງດູ ແມ່ຢາກກິນຫຍັງ ເອົາແມ່. ຢ່າງແນວເຈົ້າກິນໄດ້ນະ ເອົາແມ່. ອ້ອມກົບບໍ່ໄດ້ບໍ່? ບໍ່ໄດ້. ກົບຫຍັງແມ່? ກົບ ກົບນາບ້ານເຮົາ. ແມ່ນບໍ່? ແມ່ນ ບໍ່ແມ່ນກົບພັນໃດ. ບໍ່ຕົວະກັນໃດ. ເຮົາບໍ່ຕົວະນະ. ເອົາ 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 ມີຫຍັງໃສ່ຕົວນະ? ໃສ່ ອ້ອມກົບ ຄືກັນ. ນີ້ ຕົວນີ້ລາບປາຕອງ ນີ້ຍັງຖົງໜຶ່ງ. ເອົາບໍ່ລາບປາຕອງ? ບໍ່ ບໍ່ ສົ່ງເຂົາ ສອນເຂົາ. ໃສ່ຊອງ ຕາມຊອງນີ້ແຫຼະ ນີ້ແຫຼະ. ໄດ້ລະ ໄດ້ລະ ຫັ້ນກະ ໄດ້ລະ. ຊື້ລາບ ມັນຊື້ອ້ອມກົບພີ່ນ້ອງ ຄິດຢາກອ້ອມກົບ. ໃສ່ໄດ້ ໂອເຄ 360 ອົງສາ. ເນາະ ເນາະ ອ້ອມກົບ ບ້ານໆເຮົານີ້ ຄັກແລ້ວ. ເຂົ້າໜຽວກໍມີ. ຄືວະ ແຊບຢູ່ ຄັກ ຄັກຢູ່ ຮ້ອນໆເນາະ. ໃນເລື່ອງຢູ່. ລຸ້ນເກົ່າເຮັດເດ້. ໂອເຄ ກໍກິນ 20 ພັນ. ເຂົ້ານຳກັນເດີພີ່ນ້ອງເດີ ເຂົ້າແລ້ວກໍໄປລຸຍຕໍ່. ແຊບໆ. ຄືແນ່ແຕ່ມັນບໍ່ແດດເນາະ. ພາຍຸເດີ່ງເຂົ້າພີ່ນ້ອງເອີຍ ລາວໃຕ້. ມື້ອື່ນ ມື້ອື່ນຮ້ອນເນາະ. ທີ 3 ເນາະ. ມື້ອື່ນຮ້ອນ. ແລ້ວມັນກໍຊິແປພັນໄປເລື້ອຍໆ ຕາມເບິ່ງ. ນະ ແດດແນ່ບໍ່? ໄປເບິ່ງເມື່ອວານນີ້ມັນຊິເຂົ້າລາວໃຕ້ເຕັມໆ ເຈົ້າ. ຖ້າເບິ່ງມັນມ່ວນໆ ມັນຊິຂຶ້ນທາງສະຫວັນນະເຂດພຸ້ນ. ແຕ່ມັນເຂົ້າມາທາງຫວຽດນາມ ແຕ່ມັນມ່ວນຂຶ້ນພຸ້ນນະ. ຕໍ່ສະພາກາງເລີຍເນາະ. ແມ່ນ. ຕໍ່ກາງ ຕໍ່ເໜືອເລີຍເນາະ. ກໍວິດນີ້ກໍດີ ເພິ່ນໃຫ້ເກັບກະເພາະກາເຟເນາະ. ໂດຍ. ແຕ່ບໍ່ດີອີກເດ້ ພຸ້ນກໍໄດ້ ກ່ຽວເຂົ້າໄດ້ຫັ້ນນະ. ແມ່ນ. ສະຫວັນນະເຂດກໍແຮງໜັກ. ຢູ່ນີ້ຍັງທັນກ່ຽວ ແຕ່ວ່າກາເຟ ຄັນພາຍຸແລ້ວກໍໝາກມັນແຕກພີ່ນ້ອງ. ໝາກມັນແຕກ ແຕ່ມັນຊິຫຼົ່ນ ບໍ່ມີນ້ຳໜັກ. ລົງກໍ ລາຄາກໍລົງ. ບໍ່ເກີນ 17 ຫັ້ນແຫຼະ. ຂອງບ້ານນີ້ກໍ 17 ຕາມເພິ່ນ. ເພາະວ່າມັນບົດເດ້ ຖ້າບົດແລ້ວຊິລົງ. ເພາະວ່າເຂົາກໍບໍ່ຫານຊື້ເດ້. ຊື້ແລ້ວມັນນີ້ ຊື້ໄປເຂົາອີວ ອີວຕາກບໍ່ໄດ້ ມັນບໍ່ງາມ. ມາໂກມີສວນກາເຟເນາະ. ມີ ແຕ່ວ່າຢູ່ທາງພຸ້ນ. ແຕ່ວ່າພວກຂ້ອຍຍັງບໍ່ທັນເກັບ ຍັງ ກ່ຽວເຂົ້າຢູ່. ສຸກແລ້ວບໍ່ລະ? ສຸກແລ້ວເຂົ້າ. ບໍ່ແມ່ນ ບໍ່ແມ່ນ. ກາເຟບໍ່? ສຸກແລ້ວ. ຫັ້ນເດ້. ບາງບ່ອນກໍສຸກ. ລົດໄປບໍ່ຮອດບໍ່? ບໍ່ ມີໂກນີ້ ຮຽບຮ້ອຍເດ້ ວ່າຈະໄປເບິ່ງສວນເຖົ້າໂກຢູ່. ຄໍຍາວເລີຍບໍ່? ຄໍຍາວແຕ່ຮອດໜ້າຫັ້ນແຫຼະ ແລ້ວກໍຍ່າງຂຶ້ນຂອງພູ. ວິດ ບໍລິສັດເບຍ. ທີ່ໃກ້ທາງບໍ່? ເປັນໂຈລະກຳ ເຈົ້າຂອງ ທາງນັ້ນມັນຍາກນະ. ເຈົ້າຂອງບໍ່ເປັນ. ທາງຍາກ ມັນກໍແບກເອົາເລີຍເນາະ. ກຳນັ້ນ ຂຶ້ນໄດ້ຮອດເລີຍ. ແຄ່ນີ້ເນາະ. ເຈົ້າຖາມບໍ່ຈູນເນາະ ເອົາໄປເກັບຢູ່ໃສ? ບໍ່ເກີນຢູ່ສວນຕົວເອງ ນ້ອງບອງກໍເກັບສວນນ້ອງເອງ. ນ້ອງນັ້ນກໍຊິເນາະ ສວນຕົວເອງ. ສວນໃຜສວນລາວເລີຍ. ໜ້າຈະແມ່ນ. ເອົາຊັ້ນພີ່ນ້ອງເອີຍ. ໃສ່ສັດໃໝ່. ຫຶ? ໃສ່ສັດທຳໃໝ່ ຜົມຍັງໂທໄປ ກຳລັງລູກອາບນ້ຳ. ຊິບໍ່ລົງມາບໍ່? ເພິ່ນວ່າຕອນແລງຈະເອົາ. ຈະລົງມາເອົາລົດ. ມານຳເລີຍ. ໂດຍ. ຖ້າມີກະແຈກະຂໍຂີ່ກໍໄດ້. ບໍ່ມີແລ້ວ ກະແຈໂຕປະເດ້. ບໍ່ສາມາດໄດ້ບໍ່? ແຊບເນາະໂກເນາະ ຈະເລີນອາຫານ. ແຊບໆ. ບໍ່ຮູ້ເດ້. ຫຶ? ບໍ່ຮູ້ວ່າຊິມາ. ເອົ້າ ມາແບບງົງໆ. ບັດຊິຫາຍກໍຫາຍແບບງົງໆ. ໂດຍ. ເອົ້າ ໃຜມາວະ ກຳລັງເລົ່າເລື່ອງ ເລົ່າເລື່ອງນ້ອງຊາຍ ຜູ້ເກົ່າຫັ້ນບໍ່? ເມຍປະ ໂອ້ ຍັງບໍ່ແລ້ວ. ໄປອີກແລ້ວ. ເຈັບຫົວແລ້ວນີ້ ບ່າວນົງກະ ພີ່ນ້ອງເອີຍ. ເປັນໄດ້ທຸກສິ່ງທຸກຢ່າງ ເປັນທັງພໍ່ທັງແມ່ ເປັນທັງອ້າຍ. ເປັນທຸກຢ່າງໃຫ້ເທີແລ້ວ. ຕອນນັ້ນຄືວ່າຄືນດີແລ້ວແຫຼະ. ຄືນແລ້ວ ປະອີກ ປະຫາເທື່ອນີ້ແຫຼະ. ເມຍໄດ້ເມືອ ຍາມໃດກໍເມຍຈະໄດ້ເມືອ. ຖາມກໍບໍ່ໄດ້ຕອບ ຖາມວ່າໃຜຜິດກໍບໍ່ຕອບ ຈັກໃຜຜິດຈັກໃຜຖືກ ຮັກເມຍໄຫ້ ມື້ນັ້ນກໍໄຫ້ ຈັ່ງໄປສົ່ງ ໄຫ້ຢູ່ນຳເມຍ. ຖ້າເມຍຂ້ອຍໝົດນະ ເກາະ ເຂົ້າ ເຂົ້າລະ ໄປໂຮງຮຽນລະ. ຊິເອົາມາ ຊິມາເອົາ ຊິມາ ຄັນບໍ່ປະກໍຊິເອົາມາຢູ່ນຳ. ໄປເບິ່ງຢູ່ສວນ ໄປຢູ່ສວນ. ເຝົ້າສວນບັດນີ້. ໂດຍ. ແລ້ວມີລູກແລ້ວບໍ່ນ້ອງ? ມີແລ້ວ. ລູກສອງ. ຕາຍ ບາບຕົວລູກ ຢູ່ໃນທ້ອງ. ລູກຕາຍ ຍັງຢູ່ໃນທ້ອງຕົວນີ້ນະ. ໂດຍ. ສ່ຳນີ້ແຫຼະ ສ່ຳກັນ. ຕາຍເນາະ. ສ່ຳບໍ່ວ່າ ບໍ່ສ່ຳຕິ ຂອງເພິ່ນຊິກ່ອນເດ້ ແມ່ນບໍ່? ສ່ຳກັນ 8 ເດືອນຄືກັນ ເດືອນນີ້ກໍຊິເກີດແລ້ວເພິ່ນ. ກໍບາບລູກເຕົ້າເດ້ເນາະ. ເຮົາກໍບໍ່ຮູ້ຕົ້ນປາຍສາເຫດວ່າໄລ່ເມືອເພາະຫຍັງນະ ຄັນ ເມຍໄລ່ເມືອ. ໂດຍ. ນີ້ອົດເອົາແລ້ວ ກໍບອກໜ້ອຍ. ເອົາໂກ ຕອກໆ ໄວ້ໃຫ້ແດ່ແປັບໜຶ່ງ ຈຸດໄວ້ກ່ອນແປັບໜຶ່ງ ກິນເຂົ້າກ່ອນ. ໄປ ພີ່ນ້ອງເອີຍ ບ່າວຕຽງກໍຊິຂໍໂຕ ເດີນທາງກ່ອນ ບາດນີ້ເນາະ ກິນເຂົ້າກິນນ້ຳອີ່ມແລ້ວກະພຸ້ນລະ ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ທາງບ້ານຫ້ວຍດຳ ເມືອງທ່າແຕງ ແຂວງເຊກອງ ໄປຢ້ຽມໄປຢາມຖາມຂ່າວ ບ່າວຕູນ ແລ້ວກະນ້ອງບອງ ແລ້ວກະພຸ້ນລະ ເຂົ້າໄປຫານ້ອງ ທາງນ້ອງຫົກນ້ອງຫານ ໄປບ້ານທົ່ງຫວາຍນີ້ ກະໄປເບິ່ງວ່າຊິໄປຮອດໃສ ມື້ນີ້ກະໄປເບິ່ງໄປຊົມນຳກັນເນາະ. ໄປ ຂໍຕົວເດີນທາງກ່ອນ ຈັ່ງໃດກະຊ່ວຍເຊຍໃຫ້ນ້ອງເພິ່ນສົມຫວັງກັນເດີພີ່ນ້ອງເອີຍ. ທາງບ່າວຕຽງກະເຊຍເຕັມທີ່ເນາະ. ຫຼາຍຜູ້ຫຼາຍຄົນກະວ່າເໝາະສົມກັນ ຢາກໃຫ້ໄດ້ຢູ່ນຳກັນຢ່າງອົບອຸ່ນພີ່ນ້ອງເອີຍເນາະ. ກະຫວັງວ່າຈະໃຫ້ມັນເປັນຈິງເນາະ ຈິງບໍ່ຈິງກະແລ້ວແຕ່ສອງຄົນເພິ່ນວ່າກັນພີ່ນ້ອງເອີຍ. ໄປເດີນທາງກ່ອນ ຢູ່ດີມີແຮງ ສະບາຍດີເດີ ເຈີກັນພີ່ນ້ອງເອີຍ ບາຍບາຍ ໄປ.